ນີ້ກໍເປັນວິຖີຊີວິດເນາະ ຂອງຊາວບ້ານລ້ອງແຂນ ຢູ່ເມືອງນາແລ ແຂວງຫຼວງນ້ຳທາເນາະ. ບ່າວຫຼັງເດີນທາງມາຮອດຊາຍແດນຫຼວງນ້ຳທາແລ້ວ ມາເບິ່ງວິຖີຊີວິດຊາວບ້ານຢູ່ນີ້ ເຮືອນຊານບ້ານຊ່ອງເນາະ. ຕັກນ້ຳແລ້ວ ແລ້ວກໍມາຟັດເຂົ້າຕໍ່ ບໍ່ທຳມະດາເດ້. ເບິ່ງສະອາດແລ້ວບໍ່? ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ມື້ນີ້ຊ່ອງຊີວິດແບບລາວດັ້ງເດີມເນາະ ບ່າວຫຼັງກະພາມາເບິ່ງພາບບັນຍາກາດຢູ່ໝູ່ບ້ານແຫ່ງໜຶ່ງ ເຊິ່ງວ່າໝູ່ບ້ານແຫ່ງນີ້ນະ ຈະຢູ່ໄກຈາກຕົວເມືອງນີ້ຫຼາຍກິໂລ ແລ້ວກະຢູ່ແຖວບໍລິເວນຊາຍແດນແຂວງອຸດົມໄຊກັບແຂວງຫຼວງນ້ຳທາເນາະ. ເຊິ່ງວ່າຢູ່ນັ້ນມັນຈະມີຂົວເນາະ ຖ້າວ່າຂ້າມຂົວໄປຟາກນັ້ນ ໝູ່ບ້ານຟາກນັ້ນກະຈະແມ່ນເຂົ້າດິນແດນແຂວງຫຼວງນ້ຳທາເນາະ. ຖ້າວ່າມາທາງດ້ານນີ້ ຟາກທີ່ບ່າວຫຼັງຢູ່ຕອນນີ້ກໍຄືແຂວງອຸດົມໄຊເນາະ. ເປັນໝູ່ບ້ານທີ່ກວ້າງໃຫຍ່ເນາະ ຈະມີສອງຈຸດ ຈະມີຢູ່ຈຸດນີ້ຈຸດໜຶ່ງ ແລ້ວກະມີແຖວບໍລິເວນຈຸດນັ້ນຈຸດໜຶ່ງເນາະ. ດຽວຈະພາເຂົ້າໄປເບິ່ງກາງບ້ານວ່າເປັນຈັ່ງໃດ. ມາຮອດຈຸດນີ້ຈະແມ່ນຂົວເນາະ ຂົວຂ້າມນ້ຳລີ. ຖ້າວ່າເຮົາຂີ່ລົດຂ້າມຂົວນີ້ໄປຟາກນັ້ນນີ້ຈະແມ່ນຊາຍແດນແຂວງຫຼວງນ້ຳທາແລ້ວ. ຖ້າວ່າຍັງຢູ່ບ່ອນທີ່ບ່າວຫຼັງຢູ່ຕອນນີ້ກໍຄືແຂວງອຸດົມໄຊເນາະ. ຕອນນີ້ບ່າວຫຼັງເດີນທາງມາໄກຂະໜາດ ມາຈົນຮອດຊາຍແດນເນາະ ມາທາງດອຍ. ອັນນີ້ແມ່ນເສັ້ນທາງເສັ້ນດອຍ ແຕ່ວ່າຕໍ່ໄປນີ້ຈະເປັນເສັ້ນທາງຫຼັກເນາະ ລະຫວ່າງອຸດົມໄຊໄປຫຼວງນ້ຳທາເນາະ. ທາງດີແລ້ວຕອນນີ້ ເພາະວ່າເຂົາເຈົ້າເລີ່ມແປງທາງ ແປງທາງມາແຕ່ຕົວເມືອງຮຸນ ຈົນຮອດຕົງນີ້. ຂ້າມຂົວນ້ຳລີມາທາງດ້ານຊ້າຍມືນີ້ກໍຈະແມ່ນໂຮງຮຽນເນາະ ໂຮງຮຽນຊັ້ນປະຖົມ. ອັນນີ້ຈະແມ່ນບ້ານລ້ອງແຂນເນາະ. ນີ້ເນາະ ໄລຍະທາງທີ່ບ່າວຫຼັງມາຈາກເມືອງຮຸນ 39 ກິໂລແມັດ ມາຮອດຈຸດນີ້ເນາະ ເປັນເສັ້ນທາງທີ່ວ່າບໍ່ໄກເນາະ ເສັ້ນທາງລັດມາແຂວງຫຼວງນ້ຳທາ. ຂີ່ລົດຂ້າມຂົວມາກໍຈະມີຮ້ານຂາຍເຄື່ອງຢູ່ນີ້ ທາງດ້ານຊ້າຍມືນີ້. ສ່ວນໝູ່ບ້ານກໍຈະໄປທາງນີ້ກໍໄດ້ເນາະ ແລ້ວກໍໄປທາງນີ້ເນາະ ເພາະວ່າໃຜທີ່ຢາກຈະໄປພັກເນາະ ເສັ້ນທາງມາທາງດ້ານນີ້ຈະມີບ້ານພັກ ຄືນໜຶ່ງນີ້ພຽງແຕ່ 100,000 ກີບເທົ່ານັ້ນເນາະ ບໍ່ແພງ. ບ່າວຫຼັງເຄີຍໄປພັກເທື່ອໜຶ່ງແລ້ວເນາະ. ຖ້າວ່າມາທາງດ້ານນີ້ກໍຈະໄປຮອດແຂວງຫຼວງນ້ຳທາເນາະ ໄປຮອດເມືອງນາແລ. ເຊິ່ງວ່າຕອນນີ້ບ່ອນທີ່ບ່າວຫຼັງຢູ່ຕອນນີ້ກໍຄືເມືອງນາແລຄືກັນເນາະ ແຕ່ວ່າຢູ່ແຖວບໍລິເວນຊາຍແດນ. ຂຶ້ນມາຈອມດອຍ ຂຶ້ນມາໄຮ່ເຂົ້າພີ້ເນາະ. ເບິ່ງເຮືອນແຕ່ລະຫຼັງເຮືອນນີ້ຄືກັນໝົດເລີຍ ເປັນເຮືອນສີແດງ ຍົກສູງສະໄຕດຽວກັນໝົດເລີຍ. ໜ້າຈະແມ່ນໝູ່ບ້ານທີ່ຈັດສັນໃໝ່ເນາະ. ເບິ່ງຟາກນີ້ນີ້ລຽນແຖວກັນເປັນລະບຽບເລີຍ. ອໍ ຜູ້ໜຶ່ງຊັກເຄື່ອງ ຜູ້ໜຶ່ງລ້າງເອົາໄຂ່ເນາະ. ມາເຖົ້າ ອັນນີ້ແມ່ນໄຂ່ນີ້ເທດແຕ່ເມີ ເອົາຢູ່ໃສມາ? ນີ້ເອົາຢູ່ນ້ຳອົບ. ອັນນີ້ແມ່ນນ້ຳຫຍັງນີ້ນະ? ນ້ຳບ່ອນໄປເອົາໄຂ່ ນ້ຳຫຍັງ? ນ້ຳລາວ. ນ້ຳລາວ. ເອີ ແມ່ນນ້ຳລາວເນາະ. ອັນນີ້ແມ່ນໄຂ່ ໄຂ່ນ້ຳລາວ. ໄປຊອກຢູ່ນ້ຳລາວມາເນາະ. ບໍ່ແມ່ນນ້ຳລາວ ແມ່ນນ້ຳສັງ. ອົມລາວເນາະ. ພາສາກະມຸວ່າອົມ ພາສາລາວລຸ່ມແປວ່ານ້ຳ. ພໍດີເຂົ້າມາກາງບ້ານວ່າຈະມາພັກຜ່ອນ ແລ້ວກໍໃຫ້ແມ່ເຖົ້າເພິ່ນໄປເອົາໄຂ່ເນາະ ໄປເອົາໄຂ່ຢູ່ແມ່ນ້ຳລາວມາ ແລ້ວກໍມາລ້າງ ທຳຄວາມສະອາດເນາະ. ເຮັດຫຍັງກິນມື້ແລງນີ້ ໄຂ່ນີ້? ເອາະກິນບໍ່? ໝົກອະ ເອາະ ເຮັດເອາະເນາະ. ເອີ ຕອນນີ້ເລີ່ມແລງແລ້ວ ແມ່ເຖົ້າເລີ່ມເຮັດວຽກບັດນີ້. ມາເບິ່ງແມ່ເຖົ້າເຮັດວຽກເນາະ. ອັນນີ້ກໍເປັນເວລາຈັກໂມງແລ້ວເນາະ ເບິ່ງ ນີ້ກໍເປັນວິຖີຊີວິດເນາະ ຂອງຊາວບ້ານລ້ອງແຂນ ຢູ່ເມືອງນາແລ ແຂວງຫຼວງນ້ຳທາເນາະ. ບ່າວຫຼັງເດີນທາງມາຮອດຊາຍແດນຫຼວງນ້ຳທາແລ້ວ ມາເບິ່ງວິຖີຊີວິດຊາວບ້ານຢູ່ນີ້ ເຮືອນຊານບ້ານຊ່ອງເນາະ. ໂອ້ ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ ການໃຊ້ຊີວິດແບບດັ້ງເດີມ ພໍ່ແມ່ພີ່ນ້ອງ ຫາຢູ່ຫາກິນຕາມທຳມະຊາດເນາະ ບໍ່ວຸ່ນວາຍຄືສັງຄົມໃນເມືອງ ໃຊ້ຊີວິດແບບງ່າຍໆ ສະຫງົບສຸກ ຢູ່ເຂດປ່າເຂດດອຍເນາະ. ດຽວໃຫ້ເບິ່ງ ປ້າໂທ້ ເຂົ້າງາມເນາະ ເຂົ້າງາມເນາະ ນີ້ນະ. ໄປໃສພໍ່ເຖົ້າ? ໄປນ້ຳ ຕັກນ້ຳ ໄກບໍ່ບ່ອນຕັກນ້ຳນີ້? ນີ້ນ້ຳນ້ອຍນີ້. ອໍ ນ້ຳຫ້ວຍ ນ້ຳທຳມະຊາດຕິ? ຍົກໃຫ້ເບິ່ງເນາະ ກິນໄດ້ບໍ່? ໄດ້ບໍ່? ກິນໃຫ້ເບິ່ງໄດ້ບໍ່? ບໍ່ແມ່ນນ້ຳດື່ມໂຮງງານເນາະ? ນ້ຳທຳມະຊາດເນາະ? ນ້ຳທຳມະຊາດ. ຢູ່ບ້ານພໍ່ເຖົ້າມີໂຮງງານນ້ຳດື່ມບໍ່? ມີບໍ່? ບໍ່ມີ ບໍ່ມີເນາະ. ເອົາ ຊິກິນນ້ຳເຮັດຈັ່ງໃດບັດນີ້? ກິນດິບເລີຍ ກິນດິບເລີຍ. ໄປໆ ພໍ່ເຖົ້າຢືນບົນຮົ່ມນີ້ ຢູ່ນີ້ມັນແດດຮ້ອນນະ ຢືນນີ້ເບິ່ງ. ພໍ່ເຖົ້າໄປຕັກນ້ຳເນາະ. ລອງກິນໃຫ້ເບິ່ງດູ ນ້ຳນີ້ກິນໄດ້ແທ້ບໍ່? ກິນ ກິນເລີຍ. ລອງກິນເບິ່ງ. ລູກກິນແລ້ວ ໃຫ້ພໍ່ເຖົ້າກິນເອົາ ຂ້ອຍມີແລ້ວນ້ຳກິນນະ. ແຊບບໍ່? ແຊບບໍ່? ອັນນີ້ມັນນ້ຳຫ້ວຍທຳມະຊາດເນາະ. ບໍ່ແມ່ນນ້ຳດື່ມ. ຫ້ວຍນ້ອຍດອກພຸ້ນອອກນີ້ ແບບອັນເປັນນ້ຳຢູ່ດອຍໄຫຼມາເນາະ. ແລ້ວພໍ່ເຖົ້າເອົາກະຕຸກນີ້ໄປຕົງ ໄປຕົງມາກິນເລີຍ. ໄປທຸກມື້ບໍ່ພໍ່ເຖົ້າ? ໄປທຸກມື້ ໄປຊຸມື້ເນາະ ຕອນເຊົ້າຕອນແລງໄປເນາະ. ນ້ອງຊາຍເພິ່ນວ່າຈະໄປຕັກນ້ຳກິນເນາະ ຈະໃຫ້ນ້ອງຊາຍລາວພາໄປເບິ່ງ ເບິ່ງກະຕຸກນ້ຳກິນເຈົ້ານະ. ອໍ ໄປຕັກນ້ຳຫ້ວຍ ນ້ຳທຳມະຊາດແມ່ນບໍ່? ໄກບໍ່ໄປນະ? ໄປ ພາໄປເບິ່ງເດ້ ພາໄປເບິ່ງນຳເຈົ້າ. ດຽວຊິນຳນ້ອງຊາຍເພິ່ນໄປເນາະ ໄປຕັກນ້ຳຫ້ວຍ ນ້ຳທຳມະຊາດ. ເບິ່ງໃຫ້ບ່າວນ້ອຍເພິ່ນຍ່າງຂ້າມນ້ຳໄປຕັກນ້ຳເນາະ ນ້ຳກິນຈະຢູ່ທາງດ້ານພຸ້ນເນາະ. ຕອນນີ້ບ່າວນ້ອຍເພິ່ນຕັກນ້ຳແລ້ວບັດນີ້ ຍ່າງຂ້າມນ້ຳບັດນີ້. ໂອ້ ບ່າວຫຼັງຖືກະພ້າມາ ວ່າຊິລຸຍນ້ຳໄປຢູ່ ແຕ່ວ່າຖືກະພ້າມາມັນປຽກເລີຍ. ເອົ້າ ເຮືອນເຈົ້າໄກບໍ່? ຢູ່ໃສເຮືອນນະ? ໂຕນີ້ຕິ? ໂອ້ ກວ່າຈະໄດ້ນ້ຳມາກິນບໍ່ງ່າຍ. ເມື່ອກີ້ກະໄປເບິ່ງ ໄອ້ບ່າວນ້ອຍເພິ່ນຕັກນ້ຳ ຕັກນ້ຳແລ້ວ ແລ້ວກະມາຟັດເຂົ້າຕໍ່. ປ້າ ເດັກນ້ອຍຢູ່ດອຍນີ້ບໍ່ຄືເດັກນ້ອຍໃນເມືອງເນາະ. ເດັກນ້ອຍຢູ່ດອຍນີ້ເຮັດຫຍັງກະເປັນໝົດ ຍ່າງຂ້າມນ້ຳໄປຕັກນ້ຳ ຍັງບໍ່ພໍເທົ່ານັ້ນ ກັບມາເຮືອນຟັດເຂົ້າເນາະ ເຮັດວຽກຮົ້ວວຽກເຮືອນໃຫ້ພໍ່ໃຫ້ແມ່. ເບິ່ງວິທີຟັດກ່ອນ ບໍ່ທຳມະດາເດ້. ເບິ່ງສະອາດແລ້ວບໍ່? ເບິ່ງເຮັດຈັ່ງໃດ? ນີ້ເລີ່ມສະອາດແລ້ວເດ້. ຕື່ມຮອບໜຶ່ງເນາະ. ອັນນີ້ພາສາລາວລຸ່ມເອີ້ນວ່າຟັດເຂົ້າ. ກະມຸລາວຈະເມີ ຮະ? ຄຸມເງາະ ຄຸມເງາະ ແປວ່າຟັດເຂົ້າ ແຕ່ວ່າພາສາໄທນີ້ເວົ້າຈັ່ງໃດກໍບໍ່ຮູ້ເດ້ເນາະ. ເບິ່ງໄອ້ບ່າວນ້ອຍເພິ່ນ ຮູ້ຄວາມເນາະ ວິຖີຊີວິດຊາວດອຍ. ມື້ນີ້ເກັບພາບບັນຍາກາດໃຫ້ເບິ່ງໃຫ້ຊົມກັນເນາະ ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກແລ້ວ ພໍ່ແມ່ພີ່ນ້ອງ. ສະໄໝນີ້ນະ ຢູ່ໃນເມືອງນີ້ ຫຼິ້ນໂທລະສັບ ຫຼິ້ນມືຖື ແຕ່ວ່າຄົນຢູ່ດອຍເຮັດວຽກເຮືອນແລ້ວເນາະ. ເຮັດວຽກທຸກມື້ບໍ່? ເຮັດວຽກທຸກມື້ເນາະ. ໜຶ້ງເຂົ້າເປັນບໍ່? ເປັນ ເປັນອະ. ຈັກໂມງໜຶ້ງເຂົ້ານີ້? 3-4 ໂມງໜຶ້ງເຂົ້າເນາະ. ແລ້ວ ແລ້ວບັດນີ້ນະ ໄປໄວ້ເຮືອນໃຫຍ່ເນາະ ມີເຮືອນໃຫຍ່ ມີເຮືອນນ້ອຍ. ອັນນີ້ກໍແມ່ນອັນແອບເຂົ້າເນາະ ແອບເຂົ້າຊົນເຜົ່າກຶມມຸຈະເປັນແບບນີ້ເນາະ. ແຕ່ຂອງຊົນເຜົ່າລາວລຸ່ມບໍ່ໄດ້ເປັນແບບນີ້. ຂອງຊົນເຜົ່າລາວລຸ່ມນີ້ຈະເປັນອັນແບບທີ່ເຂົາເຈົ້າສານເອົາ ແຕ່ວ່າອັນນີ້ຈະເປັນບັ້ງໄມ້ຊາງເນາະ ເປັນບັ້ງໄມ້ຊາງ ແລ້ວກະຕັດມາ ແລ້ວກະແຕ່ງເປັນແອບເຂົ້າ ຫຼືວ່າເວົ້າເປັນພາສາໄທກໍເອີ້ນວ່າກະຕິບເຂົ້າເນາະ. ອັນນີ້ກະແອບເຂົ້າ ແຕ່ລະຊົນເຜົ່າກໍຈະແຕກຕ່າງກັນໄປ. ຂອງຊົນເຜົ່າກຶມມຸກໍຈະເປັນບັ້ງໄມ້ຊາງແບບນີ້ ຂອງຊົນເຜົ່າລາວລຸ່ມກໍເປັນປະເພດທີ່ເຂົາເຈົ້າສານເອົາ.